ນ້ອງ. ອໍ ໂຕນ້ຳກໍມີແຕ່ຂີ້ຝຸ່ນເລີຍ. ມັນຕິດກັນ. ອໍ ຕ້ອງມາໃສ່ໃສ່ດຽວກັນນີ້ບໍ່ຄັບເອີຍ. ມາເດີພີ່ນ້ອງເດີ ກິນສົ້ມ ເບິ່ງໃຫ້ກຳລັງໃຈກໍໄດ້ ຢູ່ລະວ່າເນາະ. ສົ້ມມະຂາມ. ບໍ່ກິນບໍ່? ກິນ ກິນ ກິນ. ເພິ່ນໃຫ້ເຮົາກິນກ່ອນ. ກິນກະ ດີໃຈໄດ້ລະ. ທ່ານ ຜູ້ໃຫຍ່ກິນໄດ້ ເດັກນ້ອຍກິນຕາມຫຼັງ. ແມ່ນໆ ເຮົາເຄີຍເອີ້ນລຳຄານແລ້ວພີ່ນ້ອງເອີຍເນາະ. ນ້ອງສຸດໃຈເນາະ. ເອົາ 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 ບໍ່ເປັນຫຍັງດອກ. ນ້ອງເອີ້ນລຳຄານບໍ່ໃຫ້ບໍ່? ຜົມຊື່ໄປແບບນີ້ເນາະ. ຊິນແລ້ວຕິ ຊື່ເພິ່ນແບບນີ້ວ່າຊິວ່າໄປເອີ້ນເດ້ຊະ. ໃຈ. ເຂົາເອີ້ນໝົດບ້ານເນາະ. ແມ່ນບໍ່? ເຂົາເຈົ້າເອີ້ນໝົດບ້ານບໍ່? ໂດຍ. ສຸດໃຈລຳຄານ. ມີຢູ່ບໍ່ນ້ອງ ເຄີຍແບບມີຄົນເຂົາເຈົ້າແບບເວົ້າຫຍອກເວົ້າລໍ້? ເອົາ ພີ່ນ້ອງເອີຍເນາະ ທຸງຊາດປິວແບ່ງແຫວ່ງ ພີ່ນ້ອງເອີຍ ລົມພັດເນາະ. ອັນນີ້ກໍຈະເປັນໂຮງຮຽນ ພີ່ນ້ອງເອີຍ ໂຮງຮຽນປະຈຳບ້ານຂອງເພິ່ນນີ້ແຫຼະເນາະ ໂຮງຮຽນໝູ່ບ້ານຂອງເພິ່ນນີ້ແຫຼະ ພີ່ນ້ອງເອີຍ. ໂຕເນາະ ຜູ້ທາງອັນ ບ່າວຈິດເພິ່ນກຳລັງເອົາມະຂາມເດີ ພີ່ນ້ອງເດີ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ພາກັນເຮັດໄປສັງເດ້ບາດນີ້ເນາະ? ກຳລັງອັນນັ້ນວ່າແຊນ. ຮະ? ສະບາຍດີ ສະບາຍດີ. ກຳລັງຂຶ້ນອາເຍາະ. ຂຶ້ນອາເຍາະ. ແມ່ນບໍ່? ເອົາແຫຼະ ມັນບໍ່ແມ່ນອາເຍາະແລ້ວນະນີ້ນະ. ອາເຍາະສົ້ມບໍ່? ອາເຍາະສົ້ມ. ເຍາະຈະກິນ ເຍາະຈະກິນ ເຍາະຈະກິນ. ປ້າ ໃຫ້ຂຶ້ນນະ. ຢ່າປີນຂຶ້ນໄດ້ເລີຍ ບໍ່ ໂດຍ ໄດ້. ໃສອັນນ່າ ນ້ອງຫຍັງອັນນ່າ ບ່າວຈິດ? ສະບາຍດີ ໂດຍ. ໃຫ້ຈັບໃຫ້ບໍ່? ນ້ອງຫຍັງ? ຈັບກ້ອງໃຫ້ບໍ່? ຮະ? ເວົ້ານຳນ້ອງເພິ່ນ. ເວົ້າ ບໍ່ຈັກຈັບເອງກໍໄດ້ ບໍ່ເປັນຫຍັງດອກເນາະ. ນີ້ເດ້ນ້ອງມະລິ ພີ່ນ້ອງເນາະ. ນ້ອງມະລິບໍ່? ຊິນ້ອງມະລິບໍ່? ມານອນຢູ່ເຮືອນນຳຢູ່ບໍ່ ຊ່ວງນີ້? ເຄີຍແຕ່ຫຶງແລ້ວບໍ່ ຫຼືວ່າຈັ່ງໃດ? ຕອນໃດ? ແຕ່ຄາວເອື້ອຍເພິ່ນໄປ ພໍ່ເພິ່ນໄປນີ້ ເຄີຍມານອນຢູ່ບໍ່? ລາວກໍນອນເຮືອນຂ້ອຍ. ນອນຕະຫຼອດບໍ່? ແມ່ນ. ເປັນໝູ່ກັນບໍ່? ບໍ່ ບໍ່ແມ່ນເດ້ໝູ່. ຮະ? ເປັນພີ່ນ້ອງເລີຍ. ຈະເບິ່ງນ້ອງມະລິຈັກປີແລ້ວກໍ ນ້ອງມະລິ? ບໍ່ແມ່ນພີ່ນ້ອງ 18 ປີ. ນ້ອງລຳຄານເດ້ບາດນີ້ 14 ບໍ່? 14 ບໍ່? 14 ປີ. ອາໄສນ້ອງມະລິຫັ້ນແຫຼະເນາະ ອາໄສນ້ອງມະລິຊິວ່າຍິ້ມເນາະ. ເປັນຈັ່ງໃດ ກ່ອນຊິຮູ້ຈັກນ້ອງລຳຄານນີ້ ບ່າວຈິດ ທາງນ້ອງເພິ່ນແນະນຳບໍ່ ຫຼືວ່າແນວໃດ? ກ່ອນຊິຮູ້ຈັກນະ. ຂ້ອຍກໍບໍ່ໄດ້ຮູ້ຄືກັນໄດ໋. ເອົາເບິ່ງໆ ຖິ້ມລົງກ່ອນ ດຽວຊິເກັບຊ່ອຍ ຖິ້ມມາໂລດເນາະ. ເວົ້າເລື່ອງວຽກນຳກ່ອນພີ່ນ້ອງເອີຍ. ເອີເນາະ ບໍ່ໄດ້ກໍຢາກ ຊ່ວງ ຈ້ຳແຈ່ວລອງເບິ່ງແດ່ເນາະ ມະຂາມ. ຊ່ວງແລກໆນະ ບ່າວຈິດເຂົ້າມາຫາທາງແມ່ເນາະ ແມ່ນບໍ່? ໂດຍ. ທາງແມ່ແລ້ວກໍພໍ່ເພິ່ນ ເພາະວ່າຫຼາຍປີທີ່ແລ້ວເຮົາມາກ່ອນໝູ່ເດ້ ບ່າວແສນ. ໂດຍ. 3 ປີ 4 ປີແລ້ວ ເຮົາມາຖາມວ່ານ້ອງເພິ່ນ ເພິ່ນບໍ່ຢູ່ເດ້. ເຮົາກໍບໍ່ຈັກດອກ. ຂ້ອຍກໍເຄີຍມາບໍ່? ເຄີຍມາ. ແມ່ນບໍ່? ເຄີຍມາ ແຕ່ວ່າບໍ່ໄດ້ຖ່າຍຕອນນັ້ນນະ. ອ້າຍມາປີຫຍັງ? 2000 ຫຍັງ? 19 ພຸ້ນໃດເນາະ. ແມ່ນບໍ່? ຮະ? 2019. ແມ່ນ. ແມ່ນບໍ່? 2019 2019. ເຮົາເຮັດຢູທູບປີ 2021. ລົງແລ້ວບໍ່ຈິດນະ. ປີ 2021 ເນາະ. ເຊື່ອບໍ່ໂຕນີ້? ນ້ອງເພິ່ນກໍຢູ່ບ້ານນີ້ບໍ່? ຢູ່. ໄມເດ້ ເອົາບໍ່ໄມ? ບໍ່ເປັນຫຍັງ ໄດ້ຍິນຢູ່ດຽວນີ້ກະ. ຊ່ວງແລກນະ ເຮົາມາຖາມເພິ່ນ ແຕ່ວ່າເພິ່ນບໍ່ຢູ່ ເຮົາໄປບັດ 3 ປີແລ້ວ ບັດນີ້ເຮົາມາແລ້ວ ມາພໍ້ ແລ້ວກໍມາຖາມເບິ່ງທາງແມ່ ແລ້ວກໍນ້ອງມະລິນຳ. ເວລາເຮົາມາຖາມຂໍ້ມູນນ້ອງມະລິ ບໍ່ແມ່ນນ້ອງມະລິ ຖາມຂໍ້ມູນລຳຄານ. ແລະ ບ່າວຈິດກໍບອກວ່າ ຖ້ານ້ອງລຳຄານເພິ່ນມາແຕ່ວຽກ ມາແຕ່ວຽງຈັນກໍບອກແດ່ເດີ ວ່າຊັ້ນຫັ້ນນະ. ແມ່ນ ແບບເຮົາໄປວຽກຕະຫຼອດ ນ້ອງກໍບໍ່ຮູ້ຊິບອກແນວໃດ ຈົນອ້າຍທັກໄປຫາລາວເອງຫັ້ນນະ. ທາງນ້ອງໄດ້ຈະເຮັດວຽກຫຍັງຊຸມື້ນີ້ເຈົ້າ? ນອນເວັນ. ເນາະ. ກິນໝາກຂາມ. ສະບາຍດີຊັ້ນເນາະ. ຢາກມາສະໝັກວຽກນຳຢູ່ສາຍເວດນີ້ເນາະ. ໄດ້ຢູ່ບໍ່? ແມ່ນ ກັບພໍ່ກັບແມ່ເຮັດເນາະ. ໃຊ້ນາເຈົ້າຢູ່ໃສ? ເຮັດຄືກັນ. ເຮັດຄືກັນບໍ່? ລະວັງເດີ ລະວັງຂາຕົກມາໃສ່ເດີ. ຜູ້ນ້ອງເພິ່ນໄປຜູ້. ເອີຍ ຈະໄດ້ຂຶ້ນໄດ້ເດີ. ບໍ່ໄດ້ຂຶ້ນໄດ້. ຕິດເດ້. ຕິດ ແມ່ນ ຄົນຂຶ້ນກົກໄມ້ບໍ່ໄດ້ພີ່ນ້ອງເອີຍ ມັນຕິດ ອາເຍາະ ອາເຍາະບໍ່? ເຍາະ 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 ເອີ ບໍ່ໄດ້ບໍ່? ອາເຍາະ ມັນບໍ່ຖືກຕິບາດນີ້? ບໍ່ຖືກ. ເອີ້ນເຍາະຊື່ໆ. ນັ້ນແຫຼະ ຖ້າເລື່ອງວຽກເລື່ອງງານ ສົມມຸດວ່າມີວຽກມີນັ້ນນີ້ກະ ນ້ອງລຳຄານກະມາອາໄສປຶກສາກັນເນາະ ແມ່ນບໍ່? ແມ່ນ. ມາປຶກສາກັນໄດ້. ໂອ້ ຄືເຫັນທາງນ້ອງເພິ່ນຕັກນ້ຳຢູ່ກີ້ນີ້ເນາະ. ບໍ່ໄດ້ໄກກັນປານໃດເດ້ເນາະ. ອັນນີ້ແຫຼະພີ່ນ້ອງເອີຍເນາະ ຄືນ້ອງມາລີ ຜູ້ທີ່ວ່າມີເລື່ອງມີລາວຫຍັງກະ ນອກຈາກນ້າບ່າວແລ້ວກະທາງນ້ອງມາລີເນາະ. ໂດຍ ຄອບຄົວນ້ອງມາລີ ເພິ່ນເພິ່ງພາອາໄສແບບນີ້ນະ. ມາກິນຢູ່ນຳນີ້ແຫຼະ. ແມ່ນບໍ່? ໂດຍ ເຂົ້ານ້ຳຊ້ຳປາ ລາງເທື່ອລາງທີກໍມາກິນນຳກັນ. ໂດຍ. ພີ່ນ້ອງເອີຍເນາະ ກໍເຮົາຈຶ່ງວ່າຮູ້ຈັກນ້ອງມາລີມາເລີຍແບບນີ້ຫັ້ນນະ ພີ່ນ້ອງເອີຍ. ເອົ້າ ຈັ່ງໃດກໍຕາມແຕ່ເນາະ ຊິກິນດຽວນີ້ບໍ່ ຫຼືວ່າຈັ່ງໃດ? ຫຶ? ກິນສົ້ມນີ້ນະ. ແນ່ຈັ່ງວ່າ ນີ້ເອົາມາກິນນີ້ກໍໄດ້. ເນາະ ແຕ່ງ ຢາກຢູ່ ແຊບໆເດີເນາະ. ແຊບ. ເຮັດໄດ້ລະ. ຢາກຢູ່ ບໍ່ແຊງກໍຢາກຢູ່ເດ້. ຂອງມັກເດ້ນີ້ນະ. ຂອງມັກບໍ່? ໂດຍ. ເອົາ ພີ່ນ້ອງເອີຍ ຂໍອະນຸຍາດນຳ. ງ່ວງນອນຢູ່ກີ້ນີ້ກ່ອນ ແລ້ວກໍນອນ. ເຮົາຊິແມ່ນຢູ່ບໍ່ນີ້ເນາະ ໃຫ້ຜູ້ຍິງຂຶ້ນນີ້ເນາະ ບໍ່ແຊນເນາະ. ບໍ່ແລ້ວ ນ້ອງເພິ່ນຂຶ້ນກ່ອນເນາະ. ໂອ້ຍ ມາ ມາ ອ້າຍຖືກໍໄດ້. ມະຂາມພີ່ນ້ອງເອີຍ ອາເຍາະເນາະ. ແມ່ນເຍາະເນາະ. ບໍ່ໃຫ້ອາ ໂອ້ຍ ຊິມີອາເຍາະຢູ່. ບໍ່ມີອາເຍາະເນາະ. ເຍາະຊື່ ໆ. ໃສ່ຊອດໃສ່ໄດ້ນະ ພຸ້ນບໍ່? ໂອ້ ລົມຊ່ຳເນາະ ລະວັງເດີ. ຄືບໍ່ໄດ້ບໍ່ເອົາໄມ້ມາແມ່ນເອົາ. ເຄີຍຂຶ້ນບໍ່? ຄົນມັນເກັ່ງ. ເພາະໜ້າທີ່ມັນ ນ້ອງຍັງກໍຂຶ້ນ. ຂ້ອຍຢາກ ສີລາ ເວົ້າຢາກໄດ້ກໍ ເວົ້າຢາກໄດ້ກ້ອງຂຶ້ນຢູ່ດີ ຫາກຢ້ານຢູທູບມັນນຳອອກຢູ່ນີ້ນະ. ນ້ອງພັດໄຊເນາະ. ເຄີຍໃຫ້ນ້ອງແຕ່ຜ້າ ມັນຕິດເດ້ເນາະ. ລະວັງເດີ. ມັນຕ້ອງໃຫ້ນ້ອງມາລີພຸ້ນຂຶ້ນນັ້ນ. ໂອ້ຍ ນ້ອງແມ່ນີ້ນະ. ລະວັງເດີນ້ອງເດີ. ຕ້ອງເອົາໄມ້ມາແມ່ນເອົາ. ເອົາ ເອົາ ພໍແລ້ວຈັກບໍ່? ເດ້ ຕົ້ນນັ້ນວ່າໝ່ອງເຮົາຈອດລົດແລ້ວກໍສົ້ມຄືກັນບໍ່? ມັນຄຳສົ້ມບໍ່? ສົ້ມ ຕົວນັ້ນມັນຄຳ. ຄຳແຕ່ບໍ່ແລງເທື່ອນີ້ເນາະ. ເປັນຫຍັງ? ມາແຕ່ງແຈ່ວແຊບໆເດີນ້ອງມາລີເດີ. ໂດຍ. ບໍ່ແຊນນະ ບໍ່ຍາກດອກແຊນນະ ເກືອຢ່າງດຽວແຊນນະ ເກືອຢ່າງດຽວ. ຮະ? ເກືອຢ່າງດຽວຫວາ? ເກືອຢ່າງດຽວບໍ່? ຈ້ຳແຕ່ເກືອເນາະ. ຈ້ຳເກືອຢ່າງດຽວກໍ ໃສ່ນ້ຳຕານນ້ຳແໜມຈັ່ງຫວານ. ບໍ່ ສຳລັບແບບວ່າຈະກິນນະ ມີຈ້ຳແຕ່ເກືອຊື່ກໍກິນໄດ້ລະ. ຄັນວ່າຢາກກິນສົ້ມແຮງນີ້ ແຈ່ວປາແດກ ແຈ່ວປາແດກກໍໄດ້ຄືກັນ. ແຈ່ວປາແດກ ແລ້ວກໍເອົານ້ຳຕານ ເຂົ້າໄໝ້ ເຂົ້າຂົ້ວ. ຍອດ ເອົາ ບອກມາ FC ນ້ຳລາຍໄຫຼ. ນີ້ແຫຼະພີ່ນ້ອງເນາະ ມັນບໍ່ໄດ້ໄກປານໃດ ເຮືອນນ້ອງມາລີກັບເຮືອນນ້ອງລຳຄານ. ນີ້ຈະເປັນໂຮງຮຽນນີ້ເນາະ. ບໍ່ຈິດມາແຕ່ລະເທື່ອໃດ ບໍ່ຈິດຕ້ອງໄດ້ຖາມໄຖ່ກັບທັງພໍ່ກັບແມ່ນ້ອງມາລີນຳ ພີ່ນ້ອງເນາະ. ລາວໃຫ້ຂໍ້ມູນເດ້ ແບບວ່າທາງຊາວບ້ານວ່າເປັນແນວນັ້ນແນວນີ້ນະ. ພໍແລ້ວ ພໍແລ້ວ. ໃສ່ເບິ່ງຢູ່ຫວາ. ໜ້ອຍດຽວບໍ່ອີ່ມ. ຍັງບໍ່ອີ່ມ. ເຂົ້າທ້ອງໃຜນີ້ບໍ່ອີ່ມນີ້. ໄປໄວມາຊ້າໄດ້ໜ້ອຍຕິ. ຟັງແດ່ນ້ອງ ຄືລັນ. ເອົາ ພີ່ນ້ອງເອີຍເນາະ ຄືຊິໃນນີ້ແຫຼະ. ຈັກໂມງແລ້ວຊະຕອນນີ້? ນີ້ໃດ ຄືເບິ່ງໂມງເບິ່ງຍາມນະບາດນີ້. 3 ໂມງ. ຍັງຢູ່ເນາະ. ກັບເອົານີ້ ບໍ່ຈິດຊິໄປເອົາຊີ້ນໝູເລີຍພີ່ນ້ອງ. ຊີ້ນໝູບໍ່? ຕະຫຼາດນັດມື້ອື່ນນີ້. ທ້ອງບໍ່ຊ່ຳນີ້ນະ? ເອົາ ຖາມທ້ອງຕົວເອງຕິລະເນາະ. ເປັນຫຍັງ ກິນເບິ່ງກ່ອນ ແລ້ວກະຄັນວ່າມັນບໍ່ພໍແລ້ວກະເດ້ ຕົ້ນມັນໄດ້ຢູ່. ຂຶ້ນເອົາອີກ ຖາມຜູ້ຂຶ້ນພຸ້ນແຫຼະ. ມັນຢູ່ລ້ຽວເດ້. ບໍ່ຫຼາຍເດ້. ບໍ່ຫຼາຍບໍ່? ຫຼາຍເດ້. ຕ້ອງກິນຫຼາຍ ໆ. ຖາມຜູ້ຊິກິນໄດ້ເນາະ. ເຮັດຄືຢາກແຮງຊິດອກ ວ່າພວກເຮົາກິນນະບໍ່ເກີນຮອດສອງສາມໝາກຈັບນະ. ໂອ້ຍ ໄດ້ຢູ່. ນະ ລະວັງໄດເນາະ. ແປະລະ ພໍແລ້ວ ພໍແລ້ວ ພໍແລ້ວເນາະ. ພໍແລ້ວ ພໍແລ້ວ. ໄປບາດ ມີແຕ່ໄປເບິ່ງບັນຍາກາດບາດຕອນກິນໄປແລ້ວບາດ. ແມ່ນໆໆ ອ່ະ ຂອບໃຈຫຼາຍໆ ນ້ອງມາລີເນາະ. ຂອບໃຈຄືກັນ. ແຊບໆເດີ ໃຫ້ກິນນ້ຳຢູ່ລະວ່າ. ກິນ ໂອເຄ ກິນນຳກັນ. ໂອເຄເນາະ. ໃຫ້ໜ້ານ້ອງຫຍັງເກາະ? ນ້ອງສຸດ ສຸດ ນ້ອງສຸດ ສຸດ ນ້ອງສຸດເນາະ ສຸດ ສຸດ ລົງມາເດີ ເອີ ລົງມາແລ້ວນະ ນີ້ ອັນນີ້ບໍ່ ນາ ບໍ່ ມື້ນີ້ອາກາດກໍບໍ່ໜາວປານໃດນະ ດຽວນາບໍ່ນາ ໂອ້ ຢູ່ພຸ້ນນະ ເນາະ ໄປ ໄປ ສະໄປເນາະ ອັນນີ້ກະ ບໍ່ຈິດເອງກະເຄີຍມາຖາມໄຖ່ນ້ອງເພິ່ນຢູ່ພີ່ນ້ອງເນາະ ຄລິບນ້ອງລຳຄານ ແລ້ວກະນ້ອງມະລິ ເດີ່ນໂຮງຮຽນເພິ່ນກະກວ້າງເຕີບຢູ່ເນາະ ຖືວ່າໂອເຄຢູ່ ພີ່ນ້ອງເອີຍ ມີຫ້ອງ ປ.1 ຮອດຫ້ອງ ປ.5 ເພິ່ນເປີດຮຽນ ມີຜູ້ນັ້ນຢູ່ບໍ່ນີ້ເນາະ ໂຮງຮຽນ ເຂົາເຈົ້າເລີກແລ້ວແມ່ນບໍ່? ອັນນີ້ຫ້ອງ ເພາະວ່າ ປ.1 ປ.2 ມາມື້ໃດກໍຄືແບບຍິ້ມຢູ່ນະ ເອົາ ມັດທະຍົມເດ້ຊະ ຢູ່ນາໄຫຼດົງ ນາໄຫຼດົງ ແມ່ນ ພຸ້ນບໍ່? ໂດຍ ພຸ້ນກໍມີໂຮງຮຽນໃຫຍ່ເນາະຊັ້ນນະ ໝາກກະທັນກໍມີເນາະ ເລື່ອງໂຮງຮຽນນີ້ ໝາກກະທັນ ໝາກຂາມກໍມີ ແຕ່ຂ້ານ້ອງມະລິແຕ່ຍັງນ້ອຍຂຶ້ນນີ້ແຫຼະແຕ່ກ່ອນ ແມ່ນແລ້ວບໍ່ ບໍ່ຕົວະກໍໄດ້ ຢູ່ໃກ້ທີ່ນີ້ບໍ່ຕົວະກໍໄດ້ ກົກມັນຈະຫຼອດດິ ຍັງກ້ຽງວ່າ ຖ້າບໍ່ຄິດຍັງນ້ອຍດອກພີ່ນ້ອງເອີຍເນາະ ເອົາຊະເນາະ ເບິ່ງໃຫ້ນ້ອງເພິ່ນແຕ່ງແຈ່ວຊະກ່ອນ ແຈ່ວຄຸ້ຍ ບັກຂາມຄຸ້ຍ ຜັກກະແງງເນາະ ຜັກກະແງງເນາະ ໂອ້ຍ ຢາກໄດ້ຊິກິນແຫຼະ ຜັກກະແງງ ກົກຂາມຄັກແນ່ບາດນີ້ເນາະ ກິນບັກຂາມກໍຕ້ອງນັ່ງຢູ່ກົກບັກຂາມຕິ ເບິດກໍຂຶ້ນເອົາໂລດເນາະ ນີ້ໂລດເນາະ ກິນປາແດກແລ້ວຢ່າຫ່າງເຫີນເດ້ ຢ່າເໝັນຄືປາແດກເດ້ ເຮີ້ຍ ເພິ່ນວ່ານີ້ໄດ້ ແມ່ນບໍ່? ຊ່າງວ່າແທ້ຊະ ບໍ່ ເຮົາກໍບໍ່ໃຫ້ມັນຄືປາແດກຕິລະ ຈ້ຳເກືອນີ້ບໍ່ໃສ່ ມັນຈະບໍ່ຫ່າງເຫີນບໍ່? ຖ້າວ່າ ຮະ ຜູ້ໃຫຍ່ເພິ່ນວ່າເນາະ ເອົ້າ ພາສາເຮົານະບໍ່ແຊນ ຮະ ສາດເຮົາກໍມີຢູ່ ສາດເຮົາກໍມີຢູ່ ໃກ້ກັນເດ້ ມັນບໍ່ ຈ້າ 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 ຈ້າແອມບໍ່ ແມ່ນບໍ່? ໂດຍ ຕະກູເດ້ ຕະກູ ມານັ່ງນຳກັນ ເຮົາກໍມີສ່ວນຮ່ວມຄືກັນເດ້ ມາ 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 ພີ່ນ້ອງເດີ ທຸກທ່ານ ນ້ອງລຳຄານເຮົາ ເດ້ ນ້ອງລຳຄານມາ ເພິ່ນໜຶ້ງເຂົ້າ ກິນສົ້ມ ກິນສົ້ມ ມາເດີ ພວກກິນສົ້ມເດີ ນັ່ງ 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 ຕະກູ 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 ກິນສົ້ມ ເຍາະເນາະ ເຍາະບໍ່? ເຍາະ ກິນໝາກສະໝໍເດີ ຊິບໍ່? ບໍ່ແມ່ນ ໂອ້ຍ ບໍ່ແມ່ນບໍ່? ຂ້ອຍບໍ່ຈັກເນາະ ຈະເຍາະເນາະ ແມ່ນບໍ່? ໂດຍ ຈະເຍາະ ມາ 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 ຄືບໍ່ແຈ້ງວ່າກ້ອງຂ້ອຍ ເບິ່ງຫາມຸມກ່ອນເດີ ຫາມຸມກ່ອນ ມັນເນາະ ໂທ້ ຄືເປັນຫວັດເປັນໄອແທ້ເນາະ ກິນສົ້ມແຮງຖ່າຍ ເອົ້າ ຂອງວຽກເພິ່ນນີ້ເນາະ ວຽກເພິ່ນຕ້ອງຖ່າຍເດ້ ຫຍັງກໍໄດ້ ເຫັນອັນ ນ້ອງລຳຄານ ມາ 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 ເຫັນນ້ອງລຳຄານນະ ນ້ອງລຳຄານມາກິນນຳກັນເດີ ມັນຈັ່ງແຊບ ຫຼາຍຄົນເລີຍມັນຈັ່ງແຊບ ບໍ່ ຂ້ອຍວ່າຕ້ອງປູວົງໄມ້ນີ້ ໝ່ອງນີ້ ຢ່າວ່າຈັ່ງຊັ້ນຈັ່ງຊີ້ເດີນ້ອງເດີ ເຫຼື້ອມ ເຫຼື້ອມໝົດ ນີ້ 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 ມັນ ນີ້ ໝ່ອງນີ້ ໝ່ອງນີ້ ນີ້ ນີ້ ບໍ່ ນີ້ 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 ໝ່ອງນີ້ ລາກໄປລາກມາ ບໍ່ ມັນ ນີ້ ຮະ ບໍ່ ເຈົ້າຕ້ອງມາຢູ່ພີ້ ພີ້ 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 ມາໄວ້ນີ້ ພີ້ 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 ຍ້າຍ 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 ພີ້ ເບິ່ງດິ ເບິ່ງດິ ອ້າວ ມຸມກ້ອງມັນບໍ່ ມຸມກ້ອງບໍ່ໄດ້ດິ ສະບາຍດີເດີນ້ອງເດີເນາະ ໂອ້ ກິນເຂົ້ານຳກັນ ນີ້ໄລ່ໂລດບາດນີ້ນະ ຢູ່ມຸມໃດກໍໄດ້ບາດນີ້ນະ ໄດ້ເລື່ອງເດ້ບາດນີ້ ເດີ ພໍ່ແມ່ເດີເນາະ ນີ້ ເຊື່ອຄົນລົດນະບາດນີ້ນະ ຕະກູ ຕະກູ ຕະກູເອົາ ມາ ຕະກູ ຕະກູ ອໍ ຊິວ່າ ຕະກູເອົາ ໂອ້ຍ ເມື່ອຍໄດ້ຂ້ອຍເນາະ ໄດ້ບໍ່ ແຈ້ງຢູ່ບໍ່ຄັບ ມາ ມາ ນ້ອງລຳຄານ ມາ ມາ ຂ້ອຍຊິເອົາ ແຊບເດີ ບໍ່ຊິເດີ ຄວັບເດີ ຕ້ອງໃຫ້ໜ້າຜູ້ສາວເພິ່ນກິນ ນ້ອງລຳຄານ ສະບາຍດີ ກິນແນວໃດກໍໄດ້ ບໍ່ໃຫ້ສຽງ ກິນແບບບໍ່ໃຫ້ມັນສົ້ມ ເຮັດໄວ້ໄດ້ເຊາະ ກ້ອງໃຜໃສ່ຕົວນີ້ ເອົາມາໂລດ ຜົມຄຳ ເອົາມາໃຫ້ແດ່ ເອົາມາໃຫ້ແດ່ ຮະ ເນາະ ມາ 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 ເນາະ ວ່າຊິກັບ ກ່ຽວຖິ້ມຫັ້ນນະ ດ້ເຂົ້ານະ. ລອງກິນໝໍ້ເດີ. ຫາກະໜຶ່ງເບິ່ງ ກິນສົ້ມພີ່ນ້ອງເອີຍເນາະ. ຂ້ອຍບໍ່ໃຊ່ ຈາມ້ຽງເນາະ. ຈາມ້ຽງນຳກັນເດີ. ຈາມ້ຽງເນາະ ຈາມ້ຽງ ຈາມ້ຽງ. ກິນສົ້ມ ກິນສົ້ມ ສົ້ມມະຂາມ. ບ້ານເຮົາເອີ້ນວ່າກິນອັນນັ້ນໂຕນີ້ເນາະ ກິນສົ້ມ ກິນສົ້ມ. ທ້າຍເດີ ເຈົ້ານັ້ນມ້ຽງນີ້ມັນຊິຄ້າຍຄືກັນກັບໝາກ ເພາະວ່າກິນສົ້ມແລ້ວກໍຊິໄດ້ພາກັນເມືອເດ້ບາດ. ນ້ອງ ອໍ ຕົ້ນນ້ຳກໍມີແຕ່ຂີ້ຝຸ່ນເລີຍ. ມັນຕິດໆກັນ. ອໍ ມາໃສ່ດຽວກັນນີ້ມາຄຳເອີຍ. ມາ ມາພີ່ນ້ອງເອີຍ. ອັນນີ້ເຈົ້າຊ່ຳນີ້ໄດ້ນີ້ ຖ້າມາຄົບທີມງານນີ້ຈັກຊິຊ່ຳໃດ? ຂາດອີກສາມ ຂາດອີກ ໂອ້ຍ ສາມພຸ້ນ. ກິນແຫຼະ ບໍ່ກ້າກິນກ່ອນນີ້ນະ. ໂອ້ຍເນາະ ເອົາຕາມສະບາຍນ້ອງ ບໍ່ຕ້ອງເກງໃຈເນາະ. ມາ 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 ມາເດີພີ່ນ້ອງເດີ ກິນສົ້ມ ເບິ່ງໃຫ້ກຳລັງໃຈກໍໄດ້ຢູ່ແຕ່ວ່າເນາະ. ສົ້ມມະຂາມ. ບໍ່ກິນບໍ່? ກິນ ກິນ ກິນ. ເພິ່ນໃຫ້ເຮົາກິນກ່ອນ. ກິນກະ ດີໃຈແລ້ວລະ ເພິ່ນຢາກໃຫ້ ເຂົາບໍ່ຕິດໄດ້ກິນກໍດີໃຈແລ້ວນະ. ເພິ່ນຢາກໃຫ້ເຮົາກິນກ່ອນເດ້. ມາ ມາ ກິນນີ້ກ່ອນເດີ ລອງເບິ່ງ. ມາ ມາ ນຳຄານ. ບໍ່ຢາກກິນເດ້ ເດັກນ້ອຍກິນຕຳຫຼັງ. ແມ່ນໆ ເຮົາເຄີຍເອີ້ນນຳຄານແລ້ວພີ່ນ້ອງເອີຍເນາະ. ນ້ອງສຸດໃຈເນາະ. ເອົາ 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 ເປັນຫຍັງດອກ ນ້ອງເອີ້ນນຳຄານບໍ່ໃຫ້ບໍ່? ຜົມຊື່ໄປແບບນີ້ເນາະ. ຊິນແລ້ວຕິ ຊື່ເພິ່ນແບບນີ້ວ່າຊິວ່າໄປເອີ້ນເດ້ຊະ. ນ້ອງສຸດໃຈ. ເຂົາເອີ້ນໝົດບ້ານເນາະ. ແມ່ນບໍ່? ເຂົາເຈົ້າເອີ້ນໝົດບ້ານບໍ່? ໂດຍ. ສຸດໃຈລຳຄານ. ມີຢູ່ບໍ່ນ້ອງ ເຄີຍແບບມີຄົນເຂົາເຈົ້າແບບເວົ້າຫຍອກເວົ້າລໍ້? ບໍ່. ຮະ? ເຄີຍ. ເວົ້າຜູ້ນີ້ ເຄີຍບໍ່? ໂດຍ. ຮູ້ສຶກແນວໃດເວລາເຂົາເວົ້າ? ເຂົາເວົ້າ ເວົ້າກ່ອນ ເປັນຫຍັງເຂົາເຈົ້າຄືເວົ້າ? ຊື່ນີ້ບໍ່? ເປັນນຳຊື່ນີ້ບໍ່? ເຮົາແບບວ່າ ອຸ້ຍ ລຳຄານໝູ່ເນາະ ແຕ່ຄາວເຮົາຍັງນ້ອຍເຂົາຍັງເວົ້າເດ້. ເຮີ້ຍເນາະ ເອົາກິນແມ່ນ້ອງລຳຄານ. ຕ້ອງເຮັດເດີ ມາເດີ. ຕາມສະບາຍ ຕາມສະບາຍ ບໍ່ຕ້ອງເກງໃຈດອກ. ຕ້ອງເກງໃຈດອກຕິ. ຕ້ອງເກງໃຈ ເລືອກກັນເອງໂລດ. ສະບາຍ ສະບາຍ. ຖືວ່າເປັນຄັ້ງທຳອິດເນາະ. ແມ່ນ. ເຮົາກໍທຳຄວາມຮູ້ຈັກກັນໄວ້. ຈ້າແມ່. ຈະວ່າຈະໄດ້ມາເລື້ອຍເນາະ. ເອົ້າ ເປັນຈັ່ງໃດ? ແຊບ. ແຊບ. ແອມ ແອມ. ອະລ່ອຍດີ. ແລ້ວວ່າເສຍລາວມັກຈ້ຳເກືອເນາະ. ບໍ່ໄດ້ແຄ້ນນຳບອກເດີ. ຈ່າໄດ້ແມ່. ຈ່າແມ່ນະ ນ້ອງເພິ່ນບໍ່ຢາກເດ້ນີ້ເນາະ ແມ່ນບໍ່? ນ້ອງບໍ່ໃຈກິນ. ບໍ່ຄ່ອຍ ບໍ່ກິນສົ້ມບໍ່? ເກືອມັນບໍ່ເຂົ້າກັບບັນຍາກາດ. ບໍ່ບັງຄັບ ບໍ່ບັງຄັບ ບໍ່ບັງຄັບເນາະ. ບໍ່ ບໍ່ຖາມເບິ່ງເນາະ. ກິນປາແດກ. ເອົາ. ບໍ່ມີເຂົ້າຂົ້ວ. ມີບໍ່? ເຮັດກິນອື່ນຫຼາຍນຳແທ້. ກິນແບບບໍ່ໃຫ້ສົ້ມແມ່ນບໍ່ເຊນ? ກິນ ກິນແບບບໍ່ສົ້ມ. ເອີ ບໍ່ໄດ້ສົ້ມນັ້ນແຫຼະ. ເປັນໄງບໍ່ເຊນ? ນະ ສົ້ມ. ເປັນຈັ່ງໃດ? ແຊບຢູ່ບໍ່? ໂອ້ ມັນກໍເບິດຕົວນີ້ແຫຼະ. ບໍ່. ມະຂາມກາງບໍ່? ບໍ່. ບໍ່. ມະຂາມສົ້ມເລີຍ. ໂດຍ. ເອີ ມັນຍັງສົ້ມບໍ່ພໍຊາໃຈຂ້ອຍປານໃດ. ບໍ່. ຕົກອັນນີ້ສົ້ມຄັກ ຕົກອັນນີ້. ນີ້ບໍ່? ໂດຍ. ກິນໝາກກຳນັ້ນແນ່ເນາະ. ລອງ ລອງ. ໃຜຊິປີນບັດນີ້? ບໍ່ແລ້ວ. ມືໃໝ່ກ່ອນ ມາໜ້າກ່ອນ. ບໍ່ຂຶ້ນເດີ ບໍ່ຂຶ້ນເດີ. ມືໃໝ່ຈັ່ງເອົາຕົ້ນນີ້. ຍັງໃສ່ແຂນຍາວມາຫາກັນບໍ່? ມາ ມາພີ່ນ້ອງເອີຍເນາະ. ພີ່ນ້ອງເດີ. ບັນຍາກາດຢູ່ຕາມບ້ານນີ້ເນາະ. ແມ່ນ. ເຮົາກະ ແມ່ນ ໂອ້ ໃນຫຼາຍ 3 ປີແລ້ວເນາະ ບໍ່ເຫັນເນາະ ເຮົາບໍ່ໄດ້ເຂົ້າມາພີ້ເນາະ ແມ່ນບໍ່? ເອີ ປະມານນັ້ນ. ຂ້ອຍກຳລັງໄດ້ເຂົ້າມາປີນີ້ແລ້ວຂ້ອຍກະ. ຊ່ວງເຮົາຂີ່ລົດຈັກມານະ ນ້ອງເພິ່ນບໍ່ຢູ່ນີ້. ເອີ ກໍມີຄົນແນະນຳຢູ່ຕະກີ້ກະ. ມີຄົນຢູ່. ເຈົ້າໄປຫາກ່ຽວເຂົ້າຕອນນັ້ນນະ. ເຈົ້າສາວແຕວກໍຢູ່ນີ້ຈັກໜ້ອຍກີ້ເນາະ. ແມ່ນຈັກ 3 ປີທີ່ແລ້ວພີ່ນ້ອງເນາະ. ແຕ່ວ່າຖ້າແມ່ລາວບັດຈື່ ຈະໄດ້ນ້ອງບໍ່ດີ ນ້ອງບໍ່ດີບໍ່ຈື່ ຊ່ຳບໍ່ຈັກຕອນໃດມາຖາມນີ້. ຂ້ອຍບໍ່ຮູ້. ມັນບໍ່ຮູ້ວ່າເຈົ້າມາຊ້ຳ. ເພາະວ່າທີ່ເຮົາມາມື້ນີ້ນະ ເພາະວ່າ FC ຫຼາຍທ່ານເພິ່ນບັດ ຖ້າຮູ້ວ່ານ້ອງລຳຄານເປັນນ້ອງສາວແຕວ ເພິ່ນວ່າຢາກໃຫ້ເມືອຢູ່ນຳເນາະ. ແລ້ວເຮົາກໍເລີຍມາຖາມນ້ອງເພິ່ນເບິ່ງບັດນີ້ ເພິ່ນຊິວ່າຈັ່ງໃດນະ. ແຕ່ວ່າເມືອກໍຄືວ່າ ບໍ່ໄດ້ບັດນີ້. ຈະເມືອບໍ່ໄດ້ເນາະ. ມັນຜິດຮີດຫຼາຍຢ່າງພຸ້ນເນາະ. ຄຳເມືອກະ ບໍ່ໄດ້ກໍສ່ວນຫຼາຍກໍທາງນ້ອງເພິ່ນຢູ່ພີ້ນະ ບໍ່ໄດ້ກໍເນາະ ໃຫຍ່ຢູ່ພີ້ ເຝົ້າສົມບັດ ຄຸ້ນເຄີຍຢູ່ພີ້. ເຝົ້າມູນ ເຝົ້າມູນນະ ມູນນະ ມູນມັງຂອງພໍ່ຂອງແມ່. ເອີ ຄັນວ່າເມືອແຫຼະ ເພາະວ່າຢ່າງນ້ອງເພິ່ນເມືອນີ້ບໍ່ມີໃຜເລີຍເນາະ ທີ່ເຝົ້າມູນມັງ ບໍ່ໄດ້ເດ້ບັດນີ້ເນາະ. ເພາະວ່າລາວເປັນລູກຫຼານແດ່ເນາະ. ວ່າເຮືອນໄຮ່ນາຕາກ້ານີ້ ນ້ອງລຳຄານມີສິດເບິດບັດນີ້. ຖ້ານ້ອງນ້ຳຄານອອກໄປນີ້ຄື ນາເຈົ້າກໍມີບໍ່ລະ? ຢູ່ໃສນະ? ມີຫຼາຍເຕີບຢູ່ບໍ່? ຈັກໄຮ່ນາເຈົ້າ? ແຕ່ເພິ່ນຍັງບໍ່ໄດ້ປັນນະຫວາ? ຍັງບໍ່ໄດ້ປັນໄດ້ບໍ່? ອໍ ຍັງແບບວ່າຍັງ ອໍ ແບບວ່າຍັງແບບວ່າລວມກັນຢູ່. ນັ້ນຄືໃນກໍລະນີແບບວ່າເຮົາອອກໄປນີ້ແມ່ນບໍ່ໄດ້ ຊິບໍ່? ແມ່ນໆໆ ບໍ່ໄດ້. ຂ້ອຍບໍ່ຊິນເລີຍເນາະ. ຮະ? ເອົາຕາມສະບາຍເບິ່ງ. ເອົາຕາມສະບາຍເລີຍ ບໍ່ຕ້ອງເກງໃຈ. ແບບສະບາຍໆເນາະ. ແມ່ນ ແບບບໍ່ຕ້ອງເກງໃຈ. ເຈົ້າເຄີຍໄປເຮັດວຽກຢູ່ຝັ່ງໄທຢູ່ບໍ່? ບໍ່ເຄີຍ. ໄປໃສ? ຢູ່ແຕ່ບ້ານນີ້. ໂດຍ. ເຮັດນາເດ້. ຈັກປີແລ້ວເຈົ້າ? ໃຜຊິບໍ່ເຄີຍເຮັດນາເນາະ. ອາຍຸຈັກປີແລ້ວເຈົ້າ? 18 ຫາ 18. 18 ປີ. 18 ປີ. ນ້ອງມາລິເດີພີ່ນ້ອງເດີເນາະ ກັບນ້ອງນ້ຳຄານ ຢູ່ໃກ້ໆກັນ. ໂສດບໍ່? ໂສດ. ໂສດ. ຟັງເດີພີ່ນ້ອງເນາະ ຢ່າວ່າ FC ເພິ່ນເບິ່ງ ເພິ່ນຢາກຮູ້ເນາະ. FC ຜູ້ໃດຢູ່ນີ້ນະ? ຄົນຖາມເດີ. ຮະ? ຄົນຖາມເດີ. ແລ້ວກໍ ຄົນຖາມວ່າຢາກຮູ້ບໍ່? ຢາກຮູ້ຢູ່. ຖາມແຕ່ FC ເບິດເນາະພີ່ນ້ອງ. ແລ້ວວ່າຂ້ອຍຢາກຮູ້ແລ້ວຂ້ອຍຈຶ່ງຖາມ. ເອົາ ຂໍອະນຸຍາດເອົາໃນອອກໄດ້ບໍ່? ແບບສີໃນບໍ່ຂ້ອຍບໍ່? ກິນຄືເບ້ແຮງ. ບຸນໃນອອກນັ້ນຕິ. ກິນບໍ່ໄດ້ ມັນຜາດເດ້. ເອີ ແມ່ນ ແຕ່ຂ້ອຍກິນໄງ ຂ້ອຍກິນແຕ່ກີ້ກໍຍັງບໍ່ໄດ້ກິນໃນເດ້. ບ້ວນກິນ. ໃຊ່ນ້ອງຄ້າງຄືບໍ່ກິນນະ? ໄປຫ່ວງ ຫ່ວງເຂົ້າພຸ້ນ ແມ່ນບໍ່? ໄຟເຂົ້າ ໄປເບິ່ງນ້ອງ ໄປເບິ່ງເດີ ຈັກໜ້ອຍ ຄວາຍງົວໂຄມໄດ້ເນາະ. ຂ້ອຍຢ້ານໄຟແນລວກຫວດລາວ. ມື້ນີ້ເບິດມື້ພີ່ນ້ອງເນາະ ມາຖາມໄຖ່ນ້ອງ ເລື່ອງຂອງນ້ອງນ້ຳຄານ ກໍຄືທີ່ກະຈ່າງແຈ້ງແລ້ວບັດນີ້ເນາະ. ໂດຍ. ມີແຕ່ ແລ້ວແຕ່ FC ເພິ່ນພິຈາລະນາບັດນີ້ເນາະ. ເພາະວ່າທາງ ຂ້ອຍຖາມທາງນ້ອງລາວນະວ່າ ເມື່ອກ່ອນນະ ປີກ່ອນນະ ທາງເຈົ້າແຕ໋ວກໍເຄີຍມາ ແລ້ວມາຊວນນ້ອງມາຢູ່ນຳນະ ລາວກໍບໍ່ເມືອ. ຄືເຮົາເວົ້າ ເຮົາຄືບໍ່ຮູ້ແຕ່ກີ້ເນາະ. ບໍ່ຈັກຈັກລີ້ ບໍ່ຈັກ. ກໍມາຮູ້ ກໍຮູ້ມື້ແລະ ມື້ມາມື້ນັ້ນນະ. ມື້ເຈົ້າບໍ່ຄຳຖາມນະ. ຫຼັງມາມື້ນັ້ນ ມາຮູ້ມື້ນັ້ນເດີ. ມື້ນັ້ນແຫຼະ ເຫັນວ່າລາວວ່າລາວບໍ່ເວົ້າມື້ນັ້ນກະ ໂອ້ຍ FC ກໍຄືຊິຍັງບໍ່ທັນຮູ້ຈັກເນາະ. ພາກະຕ່າຍເຮືອນນະ ຂ້ອຍໄດ້ບາງຢ່າງປະມານ 15 ແຜ່ນ. ມີຂ່າວດີບໍ່? ມີຜູ້ໃຫຍ່ເພິ່ນຖາມມາຢູ່. ຄ່າວໆເນາະ. ແຕ່ຄ່າວໆເບິ່ງກ່ອນ ກໍຍັງມານຳເບິ່ງກ່ອນຊີ້ນະ. ຜູ້ໃດຄຳຊິໄດ້ຊື້ມາມື້ໃດກໍເບິ່ງກ່ອນ. ແຕ່ເພິ່ນມີຜູ້ໃຫຍ່ເພິ່ນຖາມມາຢູ່ ວ່າຢາກຊື້ຜ້າກະຕ່າຍໃຫ້ນ້ອງເພິ່ນວ່າຊັ້ນນະ. ໂດຍ. ເອົາບໍ່ນະ? ໂອ້ ກໍໄດ້ມາຈອກ ຄືມີແຕ່ຂີ້ຝຸ່ນແທ້. ຍົກເລີຍ ຍົກເລີຍ ມອບໃຫ້ເລີຍເຕີ. ມອບໃຫ້ເລີຍບໍ່? ມອບໃຫ້ເລີຍ. ເອີ ປະໄປທາງຫຼັງເນາະ. ປະໄປທາງຫຼັງ ແລ້ວກໍປະໄວ້ໃນ ມັນເລີຍມີຂີ້ຝຸ່ນ. ສະບາຍ ສະບາຍ. ປານນັ້ນວ່ານ້ອງສຸດຂຶ້ນເອົາ ຂຶ້ນເອົາເນາະ ກິນບໍ່ເບິດເນາະ. ຊິກິນ ຊິເກັ່ງຊ່ຳໃດ? ອັນນີ້ນ້ອງສາວຂອງນ້ອງມະລິບໍ່? ໝູ່ບໍ່ເດີ? ບໍ່ແມ່ນ ພີ່ນ້ອງກັນຊື່ໆ. ພີ່ນ້ອງກັນຊື່ ໆ. ໂດຍ. ແປວ່າລູກເອື້ອຍລູກນ້ອງຊີ້ບໍ່? ຢູ່ຈັກຄົນເຮືອນຊານນັ້ນແປ້ນເດ້? ມີອ້າຍນ້ອງຈັກຄົນ? ພີ່ນ້ອງກັນ ຢູ່ຫຼາຍຢູ່. ຫຼາຍຄົນຢູ່ ເນາະ. ແຕ່ອາຍຸຜູ້ນ້ອງຜູ້ນີ້ຈັກປີ? 14. 14. ແຕ່ນ້ອງມະລິ ນ້ອງມະລິ 15. 18. 18. 18 ກັບ 14. ນ້ອງອັນນັ້ນພຸ້ນ ນ້ອງລຳຄານ. ລຳຄານ 15 ບໍ່? ເອົາ ຂອບມຸກຂອບໃຈນ້ອງມະລິ. ໃຫ້ບໍ່ຈິດນະ ເຈົ້າອີ່ມນະບໍ່? ອີ່ມ. ບໍ່ແຊນຍັງທັນອີ່ມເລີຍ ເນາະ. ບໍ່ຊິຢາແລ້ວ ເຫັນບໍ່ແຊນກິນເນາະ. ກິນໝູ່ຫົວນະເນາະ. ໂອ້ຍ ກິນເປັນໝູ່ແນ່ວ່າຊັ້ນ. ບໍ່ແຊນແລ້ວ ກິນຄືແຊບອີ່ເນາະ. ຫື ກິນມາແຊບເນາະ. ແຊບແລ້ວຈະ ກິນເຜື່ອຂ້ອຍແດ່ເດີ ເດີ. ມາແລ້ວ ບໍ່ຄຳຄືບໍ່ກິນນີ້. ເຫັນບໍ່ແຊນເຂົາມາກິນ. ຈັ່ງບໍ່ຢາກແທ້ນີ້ບໍ່? ກິນ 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 ເນາະ. ມື້ໜ້ານ້ອງມະລິແກງໜໍ່ໄມ້ມື້ໜ້າ. ຢາກກິນບໍ່? ໂອ້ ຈັ່ງເວົ້າ ກິນບໍ່? ແກງໜໍ່ໄມ້ໃສ່ຫຍັງແດ່ມັນຈັ່ງຄົບນີ້? ໃສ່ຫຍັງຈັ່ງຄົບ? ຄັກແນ່ບາດນີ້ເນາະ. ແມ່ນວ່າຄົນແກງໜໍ່ໄມ້ເປັນນີ້ມັນ ຕ້ອງຕັກເນາະ. ຕັກເບິດທຸກແບບທຸກແນວເດ້ ມັນມີແບບໃດແບບໃດ. ຖາມຂ້ອຍບໍ່? ອີ່ແມ່ໄດ້ແກງ. ເອີ ຂ້ອຍ ອີ່ແມ່ໄດ້ແກງ. ເຈົ້າບໍ່ໄດ້ຖາມ. ອ້າວ ບໍ່ເຄີຍແກງບໍ່ຊັ້ນ? ເຄີຍ. ໃສ່ຫຍັງນີ້? ບໍ່ຮູ້. ອ້າວ ສະແດ ເປັນນີ້ ຖ້າວ່າຢາກໃຫ້ມັນແຊບນະ ຕ້ອງໃສ່ແປ້ງນົວຫຼາຍໆ. ບໍ່ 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 ໃສ່ແປ້ງນົວຫຼາຍ ແມ່ນ ເພາະວ່າໃສ່ໜ້ອຍແຊບໜ້ອຍ ໃສ່ຫຼາຍແຊບຫຼາຍເດ້. ໃສ່ຢານາງ ໃສ່ຢານາງ. ບໍ່ແມ່ນ. ຈົບທີ່ຢານາງ. ໝໍ້ເດ້ ບໍ່ໃຊ່ບໍ່? ໃສ່ ຕ້ອງຕັ້ງໝໍ້ກ່ອນເນາະ. ເອີ ເຂົ້າເບືອ ມີໄຟພ້ອມເດ້. ໃສ່ປາແດກ. ໃສ່ປາແດກ ແປ້ງນົວ ເກືອ ບັກພິກ. ປາແດກແຊບ. ຕ້ອງໃສ່ໃຈກັບມັນ. ເອີ ໃສ່ໃຈແກງໃຫ້ມັນຄົບ ຈັ່ງແຊບ. ມາແນວນີ້ແຫຼະບາດນີ້ ໃສ່ໃຈມັນກໍບໍ່ແຊບ. ເອີ ໃສ່ຫຍັງກໍຕາມແຕ່ ຄະແນນມັນຈະລືມໃສ່ໃຈ. ໂອ້ ໂອ້ ເອົາຍອມເຈົ້າອີກ ເລີຍ ຕົວນີ້ ໃສ່ປາກກໍຍັງເຫ່ຍເລີຍເນາະ. ຫວານເດ້ ຂ້ອຍກິນໝາກ ອັນນ່າ ຕາມກິນນີ້ ບໍ່ຄຳເວົ້າ. ເອີເນາະ ຈັບບັງຄັບ. ໝ່ອງວ່າ ຫົວກັນໄປນຳເດີນ້ອງເດີ. ເອີ ນີ້ແຫຼະ. ຈຸບເລີຍບໍ່? ຊົ່ວໂມງເລີຍ. ເອີ ໄດ້. ເອົາໄດ້ ວ່າຊິໄດ້ກິນຫຼາຍໆເດ້. ເຂົ້າຫ້ອງນ້ຳບໍ່ແມ່ນຂ້ອຍດອກ. ໂອ້ຍ ຊ່ຳນີ້ບໍ່ເປັນຫຍັງດອກ. ເຂົ້າໂລດ. ບໍ່ຫຍັງຊ່ຳນີ້ນະ. ຄຸນອ້າຍໄປປ່າຜົມກິນ. ຫ້ອງນ້ຳມີບໍ່ເຂົ້າ. ເອີ ບໍ່ຢອກພຽງເນາະ. ທາງໂຮງຮຽນຍັງບໍ່ມີຫ້ອງນ້ຳເນາະ. ແມ່ນບໍ່? ມັນຕ້ອງຄົນ ໂຮງຮຽນ ໂຮງຮຽນນີ້ມີ ມີແຕ່ອະນຸບານ ອັນນີ້ກໍຫ້ອງການເດ້. ເອີ ຫ້ອງການບໍ່? ໂດຍ. ເອົາ ນັກຮຽນນີ້. ນັກຮຽນເຂົາເລີກ ນັກຮຽນຮອດບໍ່ 20 ຄົນເດັກນ້ອຍ. ຮຽນຫ້ອງບໍ່ໄດ້ ຮອດ ມ. ຢູ່ບໍ່? ຢູ່ບ້ານນີ້ຮອດແຕ່ ປ.5. ເຈົ້ານະ? ມ.4. ຈົບ ມ.4. ໂດຍ. ຄືວ່າແຫຼະພີ່ນ້ອງເນາະ ໃຜກໍບໍ່ຮຽນເດ້ ຄັນບໍ່ຮຽນນີ້ ວ້າຍເນາະ. ເຈົ້າໄດ້ຮຽນຈົບ ມ. ໃດເຈົ້າ? ມ.4 ແລ້ວ. ມ.4 ບໍ່? ມ.7 ໄດ້ຫະ? ມ.7 ນະ ມ.7 ມ.7 ຈົບຮຽບຮ້ອຍຕາມຫຼັກສູດ ເນາະ. ເກັ່ງດີເນາະ. ແຕ່ວ່າເຮົາບໍ່ມີເງິນມີຄຳພີ່ນ້ອງເນາະ ເຮົາກໍບໍ່ໄດ້ເປັນຕາມທີ່ຝັນໄວ້ເນາະ. ແມ່ນ. ວ່າ ເອົ້າ ໄປຫ້ອງ ປ.5 ຂ້ອຍ. ຫ້ອງ ປ.5 ບໍ່ແຊນ. ປ.5 ກໍບໍ່ຈົບຊ້ຳ. ຈົບໃຫຍ່ນຳໜັງສື. ບໍ່ໄດ້ ມ. ໃດຂ້ອຍ. ຮອດ ມ. ຕິ. ຮຽນບໍ່ໄດ້ຮອດ ມ. ຊ້ຳ. ໃຫຍ່ນຳໜັງສືເຮົາ ມັນຫັກ ມັນບໍ່ໄດ້ເປັນເຈົ້າເປັນນາຍຄືໝູ່ ຢ່າດອກວ່າ. ຈົບແຕ່ ມ. ຮຽນແຕ່ເຂົ້າຮຽນຕະກີ້ ລຸ້ນໃຫຍ່ໃດເນາະ ໃຫຍ່ເຂົ້າໂຮງຮຽນນະ. ມີແຕ່ກະປອກກະແປັກດຽວນີ້ເນາະ. ນີ້ເລີ່ມ 3-4 ປີເພິ່ນກໍໃຫ້ເຂົ້າໂຮງຮຽນແລ້ວ. ເຂົ້າແລ້ວຢູ່ນະ. 8-9 ປີ ມັນໄປຕິດຢູ່ຫ້ອງ. ມັນຕ້ອງແບບຄ່ອຍຊຶມຊັບກັນໄປເດ້ ເດັກນ້ອຍຊຸມື້ນີ້. ແມ່ນ. ຄ່ອຍຮຽນໄປເລື້ອຍໆ. ແລ້ວກໍຈົບຕາມຫຼັກສູດຊື່ໆດອກພີ່ນ້ອງເອີຍເນາະ ແຕ່ວ່າການຮຽນນີ້ເວົ້າຂ້າງຊ້າຍ ເວົ້າຂ້າງຂວາ. ໄປຫຼິ້ນຊື່ຕິ ໄປຫຼິ້ນຊື່ບໍ່? ແຕ່ວ່າບໍ່ເຄີຍຂາດໄດ້ຫຼາຍເນາະ. ໄປຊຸມື້ເນາະ. ໄດ້ຄະແນນນຳບໍ່ຂາດນີ້ແຫຼະ. ບວກ 10 ຢູ່ບໍ່? ໄດ້ຈາກຫົວຊິເດ້. ໂຕນແລ້ວນ້ອງ ສະໄໝນ້ອງຮຽນ. ນີ້ຂ້ອຍໃຫ້ກິນຫຼາຍກວ່າໝູ່ເນາະ. ໂດຍ. ເຈົ້າຫັ້ນແຫຼະ. ນັ້ນແຫຼະຍັງວ່າ ເອີ ເອົາໆໆ ຄືຊິປະມານນີ້ແຫຼະພີ່ນ້ອງເອີຍ ຂອບອົກຂອບໃຈນ້ອງມະລິກັບນ້ອງຊຸດຫຼາຍໆ. ຂອບໃຈຄືກັນ. ມື້ໜ້າມາກິນໃໝ່ ມາກິນແກງໜໍ່ໄມ້. ແກງໜໍ່ໄມ້ແລ້ວມື້. ຫາຢູ່ໃສເດ້ບາດນີ້? ເອີ ຍາກໃດ໋. ຢູ່ຕະຫຼາດ. ຫາຢູ່ຕະຫຼາດ. ເອົາ ແຕ່ມາເຮົາກໍຕ້ອງໄດ້ຊື້ໜໍ່ໄມ້ນັ້ນມາ. ເຮົາຕ້ອງຊື້ໜໍ່ໄມ້ມາໃຫ້ນ້ອງເພິ່ນ. ໃຫ້ນ້ອງເພິ່ນແກງ. ນຳທາງນະ ຕົວປົນປອກແລ້ວແລ້ວນັ້ນ. ໄປຫາຍາມນີ້ມັນບໍ່ມີເດ້ເນາະ. ດຽວເປັນ ຢາກເບິດເດ້ຊ່ວງ ມັນບໍ່ຄືຍາມມັນດຳນາເນາະ. ສົມມຸດວ່າເຮົາມີວຽກມີງານນະ ເຮົາກໍ ເຮົາບໍ່ໄດ້ໄປໃສເດ້. ບໍ່ຢາກກິນແກງໜໍ່ໄມ້ນ້ອງຫານີ້. ອ້າວ ເນາະ. ເອີ. ບຸເລີຍນ້ອງ. ນ້ອງເພິ່ນບໍ່ໄດ້ເຄີຍໃຫ້ເລາະປ່າກໍໜໍ່ໄມ້ດອກພີ່ນ້ອງເນາະ ຄົນນີ້ບໍ່ຄືດອກຄົນ. ໄປມື້ວານຊືນນີ້ໂລດ. ແມ່ນໃຊ່ບໍ່? ເຮົາຕ້ອງຝຶກໄວ້ໄດ໋ເນາະ. ມ່ວນໄດ້ໄປຫາໜໍ່ໄມ້ ມ່ວນໄດ໋. ລາວເຄີຍໄປຢູ່. ບໍ່ຫຍອກນີ້ແຫຼະພີ່ນ້ອງເອີຍເນາະ. ເອົາໆ ບໍ່ຫຍອກກັນ ບໍ່ຫຍອກກໍບໍ່ໄດ້ຫົວ. ດຽວຊິນັ້ນກັນ ເຮົາຮູ້ຈັກກັນໄວ້ກໍດີແລ້ວພີ່ນ້ອງເອີຍ. ຕໍ່ໄປວຽກການງານເຮົາຍັງຢູ່ທີ່ຢູ່ຫັ້ນນະ. ຊິໄດ້ມາເລື້ອຍຢູ່ໄດ໋ນ້ອງເອີຍ. ໃຄກວ່າມາຫານ້ອງນຳຄານແຫຼະ ບໍ່ຮູ້ຈັກກັບໃຜກໍ ກໍອີກແບບໜຶ່ງ. ເປັນຢ້ານໄດ້ວ່າຊັ້ນ. ຄືເຮົາໄປແຕ່ລະບ່ອນເຮົາກໍເຮັດແບບດຽວກັນ ມີແຕ່ແບບ ບໍ່ ອ້າຍມາມື້ນີ້ບໍ່ບອກນ້ອງຊ້ຳ. ບໍ່ຈິດບໍ່ບອກ. ບໍ່ໄດ້ທັກບອກ. ເອີ ຍອມຮັບຕົວນີ້ ບໍ່ໄດ້ບອກນ້ອງເພິ່ນເນາະ ຊິໄດ້ນ້ອງເພິ່ນຫາໜໍ່ໄມ້ແລ້ວເນາະ ໄປລັດແລ້ວເນາະ. ໂດຍ. ເອີ ມື້ວານນີ້ເດ້ ຄືວ່າໄປຫາໜໍ່ໄມ້ບໍ່? ມື້ວານນອນ. ແມ່ນບໍ່? ເວົ້າດີ ບໍ່ໄດ້ຄິດຕົວະ ບໍ່ໄດ້ອຳເນາະ. ເອີ ເຮັດຈັງ ເອົາ ມີແຕ່ແນວໃດກໍຕາມແຕ່ເນາະ ໃຫ້ຮັກໃຫ້ແພງກັນກັບ ໂດຍ ທາງນ້ອງນຳຄານນຳແດ່ຫັ້ນແຫຼະ. ເຮົາເອງກໍເຫັນຄອບຄົວເພິ່ນເປັນແນວນັ້ນກໍຄືວ່າຫັ້ນແຫຼະເນາະ. ແລ້ວກໍວ່າເພິ່ນຢູ່ ເຮົາມີແຕ່ວ່າ ເອົາ ລໍຕິດຕາມຮັບຊົມໄປ ຂຶ້ນຢູ່ກັບບຸນວາດສະໜາ. ບໍ່ ເຮົາກໍກຳລັງມາເດ້ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍກຳລັງເບິ່ງຢູ່ພີ່ນ້ອງເອີຍ. ຍັງຕິດຕາມເບິ່ງຢູ່ເນາະ. ຕິດຕາມເບິ່ງຢູ່. ອີ່ຫຼີແມ່ນບໍ່ນ້ອງ? ທຸກອີ່ຫຼີ. ທຸກອີ່ຫຼີແຫຼະ. ນ້ອງກໍຊິຕົວະບໍ່? ບໍ່ໄດ້ວ່າເຈົ້າຕົວະເນາະ ເຮົາຢາກໃຫ້ເຈົ້າແບບຄອນເຟີມເນາະ ຄອນເຟີມໃຫ້ກັບ FC ເພິ່ນຮູ້ນຳຫັ້ນນະ. ກໍແຕ່ໃດມາແລ້ວເນາະ. ໂອ້ ຄືທາງສາວແຕ໋ວລາວກໍໄປວ່າຊັ້ນນະ ມັນມີຄອບຄົວເນາະ ວ່າກັບມາບັດວ່າມີຮີດມີຄອງອີກບາດນີ້ ໃນຄວາມເປັນຈິງ ມາບໍ່ໄດ້ ກໍຢາກມາຢູ່ເນາະ. ດຽວກັນ ນີ້ມັນຊິຄ້າຍຄືກັນກັບມັນເອື້ອຍນວນຢູ່ຈັກເນາະ. ຄືກັນ. ເຮັດນັ້ນແຫຼະ. ເອື້ອຍນວນຄືກັນ. ເຮືອນນີ້ຫຼັງໃຫຍ່ຢູ່ ເຮືອນອ້າຍນີ້ ແຕ່ຂຶ້ນບໍ່ໄດ້ ຂຶ້ນບໍ່ໄດ້. ຕ້ອງໄດ້ຢູ່ຂ້າງລ່າງຊີ້ນະ. ຢຽບເທົ່າໃດປຸບຂຶ້ນໄປຄືເສຍງົວເສຍຄວາຍ ເລີຍ. ແບບດຽວກັບເມຍອ້າຍສວນ ເຫັນບໍ່? ຜູ້ໃຫຍ່ເພິ່ນຈົນເສຍໃຫ້ ຫັ້ນ ເສຍງົວນະເນາະ. ອັນນັ້ນກໍເພິ່ນໄດ້ເຮັດແລ້ວໄດ້ນະ. ເມຍອ້າຍສວນຄືກັນ ທຳນອງດຽວກັນນັ້ນນະເນາະ. ຮີດຄອງວ່າຊັ້ນຊະເນາະ. ເຮົາລົບຮີດບໍ່ໄດ້ພີ່ນ້ອງເນາະ. FC ຫຼາຍໆທ່ານເພິ່ນກໍວ່າ ໂອ້ຍ ບໍ່ກິນແຕ່ຮີດແຕ່ຄອງ ໂອ້ ມັນບໍ່ຄືກັນເນາະ. ມັນບໍ່ຄືກັນ. ບໍ່ ຄືເລື່ອງຮີດນະ ມັນມີແຕ່ໃດມາຢູ່ແລ້ວ ແຕ່ວ່າເທົ່າພຽງແຕ່ວ່າທີ່ເພິ່ນເຮັດກັນມານະ ເຮົາບໍ່ໄດ້ຖ່າຍເດ້. ແມ່ນ. ບັດພໍເຮົາເຂົ້າມາແບບຊີ້ ບັດເຮົາເວົ້າເລື່ອງຮີດ ບັດເພິ່ນກໍຍັງເຮັດຢູ່ຄືເກົ່າຫັ້ນນະ. ຄືເກົ່າ. ເພິ່ນກໍເຮັດແຕ່ໃດມາ. ເຮັດແຕ່ໃດມາ ແຕ່ວ່າບໍ່ໄດ້ຖ່າຍລົງ ເພິ່ນກໍບໍ່ມີໃຜຮູ້ແມ່ນບໍ່ລະເນາະ ວ່າຍັງຖືຮີດຖືຄອງຢູ່ຊີ້ນະ. ປະເພນີ ເປັນຊັ້ນຈັ່ງຊີ້ເນາະ. ມັນລົບລ້າງບໍ່ໄດ້ເນາະ. ໄປໆ ເຈົ້າເນາະ ຄືຊິປະມານ ໄປເດີນ້ອງເດີ ຂອບມຸກຂອບໃຈຫຼາຍໆເດີ. ບໍ່ມີແນວມາຝາກມາຕ້ອນແລ້ວ ນ້ອງເພິ່ນອຸດສ່າຂຶ້ນອັນນ່າ ໝາກໄມ້ສົ້ມໃຫ້ກິນເນາະ. ໂອກາດໜ້າ ຜູ້ໃດມາບັດໜ້າຊິນັ້ນຢູ່ ພີ່ນ້ອງເອີຍ ຊິຊື້ໄດໂນເສົາມາປີ້ງສູ່ກິນ. ຢາກລອງກິນ. ເອົາໜ້າກ່ອນ ບໍ່ຢອກ. ມື້ນີ້ເຮົາກໍ ທາງເຮົາກໍບໍ່ໄດ້ຕຽມຫຍັງ ພີ່ນ້ອງເນາະ ມາບັດໜ້າບັດໃນພຸ້ນແຫຼະ. ຊິໄດ້ມາຝາກມາຕ້ອນນ້ອງເພິ່ນ. ເອົາໆ ຢອກນຳແດ່ເນາະ ຂໍໂທດນຳເນາະ. ໄປຊະເນາະ ທາງເຮົາກໍຈະໄດ້ຂໍຕົວລ່ຳລາໄປກ່ອນແຫຼະ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍເນາະ ສະບາຍດີ. ໂດຍ ໂດຍ ສະບາຍດີເດີ ພີ່ນ້ອງເດີ. ແຊບຫຼາຍ.